ກັບຊ່ອງກິນທ່ຽວໄປກັບສາວລາວ. ມາ ເຮົາຊິປົ່ນປາເຂັງກ່ອນເນາະ ປາດັອກເຕີ. ໂອ້ ຈົບດັອກເຕີມາຈາກມະຫາໄລ. ໂຕໃຫຍ່ ໂຕໃຫຍ່ ກິນບໍ່ເບິດເດ້ນີ້ ປົ່ນກໍໄດ້ ໂຕບັກໃຫຍ່ ຜະລຶກຜະໂລ. ເອົາ ເຮົາກໍຊິປົ່ນ ແລ້ວກໍມີຜັກເນາະ ຜັກບຸ້ງ ຜັກກາດຫີນ ຜັກກາດຈອງ ມາລວກກັບເນາະ ອັນນີ້. ອັນດັບແລກປົ່ນປາກໍມີຜັກຕິວພ້ອມກັບປົ່ນ ນີ້ ໃສ່ກໍໄດ້ກິນ. ບາງຄົນກະ ວ້າຍ ເສຍດາຍລູກຮວກ ເອົາໄປໝົກ. ເອົາ ບໍ່ຢາກກິນໝົກຮວກ ຢາກໃສ່ເບັດ. ເອົ້າ ກໍກິນຈົນບໍ່ຢາກລະ ໝົກຮວກກໍໄດ້ ຢາກໃສ່ເບັດເຮີ້ຍ ໃສ່ເບັດມັນກໍໄດ້ກິນປານີ້ເດ້ ເອົາຮວກໄປແລກປານີ້. ບາງຄົນເຫັນເຮົາເປັນຜູ້ຍິງຫັ້ນນະ ແລ້ວກະເຫັນປຸບ ຍັງບໍ່ທັນເບິ່ງຄລິບ ດູຖູກໄປກ່ອນແຫຼະ. ເຫັນເຂົາເປັນຜູ້ຍິງກໍຢ່າຟ້າວດູຖູກ ບາງຄົນເກັ່ງກວ່າຜູ້ຊາຍກໍມີ ບາງຄົນກໍມາເວົ້າ ໂອ້ຍ ເຈົ້ານະເກັ່ງກວ່າຂ້ອຍ ໂນ່ນນີ້ນັ້ນ ຫັ້ນເດ. ຍອມຮັບຊະບ້າງ ບາງຢ່າງກະຍອມຮັບຊະບ້າງວ່າ ຍອມຮັບວ່າຜູ້ຍິງເຂົາເກັ່ງກວ່າເຮົານະ ຍອມຮັບຊະບ້າງ. ບາງທີຄົນເຂົາກໍ ຜູ້ຍິງກໍເກັ່ງກວ່າຜູ້ຊາຍກໍຕັ້ງຫຼາຍໄດ໋ ບໍ່ແມ່ນຕັ້ງເວົ້າວ່າໂນ່ນນີ້ນັ້ນໄດ໋ພີ່ນ້ອງ. ອັນຜູ້ຊາຍເກັ່ງກວ່າຜູ້ຍິງນະ ເກັ່ງກວ່າຜູ້ຍິງຫຼາຍຢູ່ແລ້ວ ອັນນັ້ນເລື່ອງຫາກິນເນາະ. ແຕ່ວ່າມັນກໍບໍ່ໄດ້ໝາຍຄວາມວ່າຜູ້ຍິງຊິເຮັດບໍ່ເປັນ ຜູ້ຍິງຊິບໍ່ເກັ່ງຄືຜູ້ຊາຍ ມັນບໍ່ໄດ້. ຄູ່ມື້ຜູ້ຍິງຜູ້ຊາຍເທົ່າທຽມກັນເບິດແລ້ວ. ບາງຄົນເຫັນເຮົາປຶບ ຄິດວ່າເຮົານະ ໂອ້ຍ ໃສ່ບໍ່ເປັນດອກ ມາເຮັດຊື່ໆ ເຮັດຫຼິ້ນຊື່ໆ ຄອນເທັນຊື່ໆ ເອົາໄປໝົກກິນ ຜູ້ຮວກນະ ເສຍດາຍຮວກ ວ່າຊັ້ນ. ອຸ້ຍ ຢາກໃສ່ເບັດເນາະ ບໍ່ຢາກໝົກຮວກ. ຕົ້ມປາບັດນີ້ ຫົວສີໄຄ ແລ້ວເຮົາກໍໃສ່ປາແດກ. ປາແດກຫອມໆ ຕົ້ມປາ. ຜັກຫຼາຍໆ ບໍ່ມີໝາກອັນເຂືອພີ່ນ້ອງ ຢ້ານແບບລວກແດ່ ກິນດິບແດ່. ຜັກຕິ້ວ ຜັກອັນກາດຫີນ ຜັກບຸ້ງ ຜັກອັນກາດຈອງ. ກິນປົ່ນປາເຂັງກ່ອນເນາະ ປາເຂັງໂຕໜຶ່ງກໍກິນບໍ່ເບິດລະ ຍັງປາຄໍ່ສີ່ໂຕ ເອົາໄວ້ແກງພີ່ນ້ອງ ເອົາຊິແກງໃສ່ໝາກບວບ ຄືຊິແຊບຫວາ. ພໍດີແກງປາຄໍ່ກໍໄດ້ ຄອກດຽວກັນ ໄຊດຽວກັນເບິດ. ປ່ອຍອັນຈັກໜ້ອຍເນາະ ຈັກໜ້ອຍຈັ່ງໄປໃສ່ເບິ່ງອັນໃຫ້ນາ ໃຫ້ມັນມີນ້ຳອີກກ່ອນ ໃຫ້ປາໂຕນີ້ໃຫຍ່ຂຶ້ນອີກຈັກໜ້ອຍກ່ອນ ຈັ່ງໄປໃສ່ເບິ່ງ. ໃສ່ປາ ປາດ ໂຕຍາວໆ ຈ້ະ ປານປາຄໍ່. ເຜັດໆ ແຊບໆ ນີ້ ປົ່ນປານີ້. ໄດ້ລະພີ່ນ້ອງເອີຍ ນ້ຳຈົນແຫ້ງ ປາໂຕໃຫຍ່ຫຼາຍ ຢ້ານມັນບໍ່ເປື່ອຍ ຕົ້ມແທ້ຕົ້ມວ່າ. ເອົາ ປຸງອັນນະ ເຮົາຊິມາຂົ້ວໝາກພິກບັດນີ້ ຕຳ ເອົາ ພິກກະທຽມ ເອົາມັນເຜັດໆ ຊິໄດ້ອ້າປາກແລ່ນລົງທົ່ງ. ນີ້ແຫຼະ ຫາກໍໄດ້ກິນພີ່ນ້ອງເອີຍ ບໍ່ໄດ້ໜ້ອຍກໍໄດ້ຫຼາຍ. ຊ່ວງແລກເນາະ ຄັ້ງແລກຂອງປີເນາະ ໃສ່ເບັດນີ້ກະລອງເບິ່ງ ມັນກະພໍຄື ແຕ່ວ່າຍັງບໍ່ທັນໄດ້ປານໃດ ປານະບໍ່ທັນໄດ້ຫຼາຍປານໃດ. ຈັ່ງໄປລອງອີກພີ່ນ້ອງເອີຍ ໄຮ່ນາກໍມີເປັນບາງໄຮ່ ອັນນ້ຳກໍໄດ້ແຕ່ແງງ ກໍເລີຍແບບຖ້າຝົນມາຕື່ມອີກ. ປາກໍຈັກຈັ່ງໃດເນາະ ເຮົາກໍຍັງບໍ່ທັນຮູ້ວ່າຊິມີໜ້ອຍມີຫຼາຍ ອັນນີ້ກໍຍັງບໍ່ຮູ້. ນີ້ລະ ການຫາກິນກໍໄດ້ຄືການສ່ຽງໂຊກແຫຼະພີ່ນ້ອງ ໄດ້ລຸ້ນໄດ້ຫຍັງ ມັນກໍໄດ້ມ່ວນໄປຊັ້ນລະ. ຮວກກໍຊື້ມາໃສ່ມັນກໍບໍ່ແພງດອກພີ່ນ້ອງເອີຍ ແຕ່ຂາຍຂີດລະຖືກໆໜຶ່ງ. ກະທີ່ມາຂອງວ່າຂ້ອຍບໍ່ຢາກກິນໝົກຮວກ ຂ້ອຍຢາກໃສ່ເບັດຫັ້ນແຫຼະ. ຫັ້ນແຫຼະພີ່ນ້ອງເອີຍ ຄວາມມັກຂອງໃຜມັນເນາະ ຄົນມັກຫາກິນກະ ມັນກະບໍ່ກ່ຽວວ່າຊິຄຸ້ມຫຼືບໍ່ຄຸ້ມ ຂໍແຕ່ວ່າມີຄວາມສຸກທີ່ໄດ້ເຮັດທີ່ໄດ້ຫາ ມັນກະມີຄວາມສຸກແລ້ວ ອັນນັ້ນລະມັນຄຸ້ມແລ້ວແຫຼະ ຄວາມສຸກຂອງເຮົາເນາະພີ່ນ້ອງ. ບໍ່ຈຳເປັນຕ້ອງວ່າຄຸ້ມບໍ່ລະ ຕັດອອກໄປເລີຍຄຳນີ້. ສຳລັບຂ້ອຍບໍ່ຈຳເປັນຕ້ອງວ່າຄຸ້ມ ຂໍໃຫ້ໄດ້ຫາແລ້ວກໍພໍເນາະ ໄດ້ຫຼືບໍ່ໄດ້ອີກເລື່ອງໜຶ່ງ ຈົບ. ມາໄດ້ແລ້ວ ເຮົາກໍຈະມາລວກຜັກຕໍ່ ລວກຜັກກ່ອນພີ່ນ້ອງເອີຍ. ມາລວກຜັກ ຜັກບົ້ງ ຜັກກາດຈອງລົງໄປ ຜັກກາດຫີນນີ້ລວກນຳ ກິນດິບນຳ. ມາພີ່ນ້ອງ ຊິມາປົ່ນນຳລູກປາເຂັງ ມີໄຂ່ພ້ອມເດ້ນີ້ ນີ້ ປາລຶກ ໂຕໃຫຍ່ຄັກ. ພິກ ກະທຽມ ຜົງອະລ່ອຍນົວ. ວາງແຕ່ກ້າງນີ້ແຫຼະພີ່ນ້ອງ ກ້າງມັນແຂງເດີ້ ປາເຂັງ. ເນື້ອນີ້ແຊບ ເນື້ອປາເຂັງນີ້ເນາະພີ່ນ້ອງ ມັນ ເນື້ອມັນນະ. ອຸ້ຍ ກ້າງ ກ້າງບັກໃຫຍ່. ເນື້ອນີ້ມັນເຍືອບໆ. ໄຂ່ໃສ່ນຳ ປາດ ໄຂ່ ໂພດເນາະ. ຫາກ້າງກ່ອນ. ໂອ້ຍ ໄຂ່. ໃສ່ນ້ຳຕົ້ມ. ປາດຕິໂທ ພີ່ນ້ອງເອີຍ ໄຂ່ມັນ. ພໍ ໃສ່ຜັກຫອມບາດນີ້. ສ່ປາແດກນຳຈັກໜ້ອຍ. ໂອ້ຍ ໄຂ່ ໄຂ່ເຕັມເລີຍ. ເອົາ ແຊບ ໄດ້ລະ ໄດ້ລະ ໄດ້ລະ. ພຸ້ນ ປາເຂັງຕົວດຽວ ກິນເບິດຢູ່ບໍ່ລະບັດນີ້? ຕິດເບັດເທື່ອແລກ ຕົກໃຈ ຄິດວ່າປາຄໍ່ໃຫຍ່ ຕົວບັກໃຫຍ່. ເຂົ້າຈ້າວຄືເກົ່າແຫຼະພີ່ນ້ອງ. ມາ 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 ປົ່ນປາເຂັງໄຂ່. ຫາກໍໄດ້ກິນແບບນີ້ລະພີ່ນ້ອງເອີຍ ຫາເອງກິນເອງຄືເກົ່າ ເຮົານັກເລງພໍຢູ່ແລ້ວ. ຫາມັນກໍພໍໄດ້ກິນຢູ່ແລ້ວລະ. ແຊບ ໜັງປາຄໍ່ສີ່ໂຕ. ຄືປີກາຍນີ້ແມ່ນເນາະ ໃສ່ຢູ່ນາຊະພຽວ ປາຄໍ່ມັນຈະລຸ້ນສ່ຳແຂນ. ມັນບໍ່ແມ່ນຊ່ວງນີ້ ຈັກໜ້ອຍ ປີກາຍນີ້ ມັນບໍ່ແມ່ນຊ່ວງນີ້ ຊະພຽວໃສ່ ນີ້ຊະພຽວໃສ່ໄວປີນີ້ນະ ກໍລອງເບິ່ງເນາະ. ບໍ່ລອງກໍບໍ່ຮູ້ ກໍພໍໄດ້ກິນຢູ່ຫັ້ນເດ້ ບໍ່ເສຍທ່ຽວ. ໄປໃສ່ຢູ່ຫ້ວຍເມື່ອຍຊື່ໆ ຍ່າງຂຶ້ນຍ່າງລົງກັບຕຸຍ ບໍ່ສູ້ໄປໃສ່ຢູ່ນາ ອັນເອົາເຈາະນ້ຳໜ້ອຍດຽວ ເວີຍ ຮູ້ຈັກລະບັດນີ້ ເມື່ອຍຊື່ໆ. ໃສ່ໃນຫ້ວຍນີ້ ຕິດບັກຫຼາຍສອງໂຕພຸ້ນໃດ໋ ແຕ່ຄັ້ງໜຶ່ງຊະພຽວບໍ່ໄດ້ອັນນັ້ນຊື່ໆ ບໍ່ໄດ້ຖ່າຍໃຫ້ເບິ່ງ. ແຊບ ມາເດີພີ່ນ້ອງ ກິນນຳກັນ. ຜັກຫຼາຍໆ ມັນຈັ່ງແຊບ. ມາ ມາກິນນຳກັນທຸກຜູ້ທຸກຄົນ ຄົນລາວ ເມືອງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.